ສະບາຍດີ, ມື້ນີ້ຈະມາອະທິບາຍກ່ຽວກັບການວັດແທກວ່າຫຼອດ, ເຊິ່ງຄົນເຮົາບໍ່ສາມາດດຳລົງຢູ່ໄດ້ ຖ້າຫາກວ່າອຸນຫະພູມຕ່ຳກວ່າ 34 ອົງສາລົງມາ ແລະ ຖ້າອຸນຫະພູມສູງກວ່າ 37 ອົງສາແມ່ນມີອາການຜິດປົກກະຕິແລ້ວໃນຄົນຜູ້ນັ້ນ. ເຊິ່ງບາຫຼອດສາມາດເອົາໄດ້ສາມຊ່ອງທາງ ຄື ໜຶ່ງ ທາງປາກ. ວິທີນີ້ເໝາະສຳລັບຜູ້ໃຫຍ່ ຫຼື ເດັກນ້ອຍທີ່ສາມາດສື່ສານ ຫຼື ເວົ້າຮູ້ເລື່ອງແລ້ວ. ບໍ່ຄວນໃຊ້ກັບເດັກນ້ອຍທີ່ມີອາຍຸຕ່ຳກວ່າ 5 ປີ ເພາະມີຄວາມສ່ຽງທີ່ເດັກນ້ອຍນັ້ນອາດກັດບາຫຼອດແຕກໄດ້. ສອງ ທາງຂີ້ແຮ້. ວິທີນີ້ເປັນວິທີການວັດແທກບາຫຼອດທີ່ສະດວກ ແລະ ງ່າຍດາຍ, ແຕ່ອາດໃຫ້ຜົນບໍ່ແນ່ນອນກັບການວັດແທກທາງປາກ ຫຼື ທາງຮູທະວານ. ວິທີນີ້ໃຊ້ໄດ້ກັບເດັກນ້ອຍ ແລະ ຜູ້ໃຫຍ່. ບໍ່ຄວນວັດແທກຫຼັງຈາກອາບນ້ຳ ຫຼື ສວມໃສ່ຜ້າທີ່ຮັດຂີ້ແຮ້ ເພາະອາດສົ່ງຜົນຕໍ່ການວັດແທກໄດ້. ສາມ ທາງຮູທະວານ. ວິທີນີ້ເປັນວິທີທີ່ນິຍົມໃຊ້ກັບເດັກນ້ອຍ ຫຼື ເດັກນ້ອຍເກີດໃໝ່, ແຕ່ຄວນເຮັດຢ່າງລະມັດລະວັງ ເພາະມີຄວາມສ່ຽງໃນການເກີດອາການບາດເຈັບໄດ້.